ະບາຍດີຕອນເຊົ້າພີ່ນ້ອງ Good morning Good morning. ມື້ນີ້ຊິພາມາຕັດໃບໝາກຖົ່ວ ໝາກຖົ່ວມັນຊິອອກໝາກແລ້ວ ໃບມັນຫຼາຍ ເຮົາກໍຊິມາຊອມໃບມັນອອກ ຕັດເອົາໃບແກ່ມັນອອກ ກ່ອນເຮົາຊິໃສ່ປຸ໋ຍໝາກ ເພາະບໍ່ຊັ້ນ ໝາກມັນກໍຊິບໍ່ຈັບຫຼາຍເນາະ ເພາະວ່າໃບມັນຫຼາຍ ໃບມັນດູດເອົາຝຸ່ນເຮົາໄປເບິດ. ເຮົາກໍຕ້ອງຊອມໃບມັນອອກ ໃຫ້ໃບມັນບາງກ່ອນ. ໂລຍ ໂລຍເອົາ ອັນປຸ໋ຍໝາກໂຮຍໆ ຮອບຕົ້ນມັນ ຖິ້ມດິນ. ໂອ້ຍ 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 ໂອ້ຍ. ກໍຊິບໍ່ເຫັນດີປານໃດເດີ ຊິບໍ່ເຫັນໃກ້ເດີຈ້າພີ່ນ້ອງເອີຍ. ກໍຊິຕັດເອົາໃບມັນອອກ. ຕອນນີ້ກຳລັງເປັນດອກ. ໂຮຍລົງໄປເລີຍ. ຈິ້ມດິນ ດິນກໍຊິບໍ່ຄ່ອຍແໜ້ນປານໃດ ເພາະວ່າເຮົາເອົາເຟືອງຖົມເງົາມັນ. ຊິຕັດໃບແກ່ໃບເງົາມັນອອກເລີຍເດີພີ່ນ້ອງ. ມັນກໍຊິດູດເອົາຝຸ່ນເຮົາໄປ ຊິບໍ່ມາລ້ຽງ ຫຼໍ່ລ້ຽງໝາກມັນ. ຊິໂຮຍປຸ໋ຍໄວ້ ແລ້ວ ແລ້ວເຮົາຈຶ່ງຊິມາຈິ້ມດິນນຳຫຼັງ. ຕອນນີ້ໝາກມັນກໍເລີ່ມເປັນແລ້ວແຫຼະ ເລີ່ມອອກໝາກແລ້ວຈ້າ. ຖົ່ວຝັກຍາວ ຖົ່ວພຸ່ມ. ຕັດຖືກຮວງດອກຊະເນາະ. ຕັດໃຫ້ໃບມັນບາງ ບໍ່ໃຫ້ມັນດູດຝຸ່ນເຮົາແດ່ ແລ້ວກໍເຮັດໃຫ້ແສງແດດມັນສອດລອດໄຕ້ລົງໄປໃສ່ພວງດອກມັນ. ເພາະຕອນນີ້ດອກມັນຫຼົ່ນຫຼາຍ ບໍ່ໄດ້ໃສ່ຝຸ່ນ. ໂລຍລົງໄປເລີຍ ຈັ່ງຊິມາຈິ້ມນຳຫຼັງ. ໃບຫຼາຍ ຕ້ອງກິນໃບບໍ່ນີ້? ຂ້ອຍຍັງບໍ່ໄດ້ ປົກກະຕິເຮົາກໍຊິຊອມໃບໄປເລື້ອຍໆ. ວຍມາແດດຊິຮ້ອນເດ້. ໃບໝາກແຕງກໍຄືກັນ ໃບໝາກແຕງເຮົາກໍຊິຕັດອອກຄືກັນ ມັນງາມ. ຕັດອອກ ຄັນໃບຫຼາຍກໍຊິ ແດດຊິບໍ່ຖືກເງົາມັນພີ່ນ້ອງເອີຍ. ອັນນີ້ບໍ່ໄດ້ຮຽນຮູ້ມາຈາກໃຜ ຮຽນຮູ້ນຳໂຕເອງ ກະເຮັດແລ້ວເຫັນມັນໄດ້ຜົນ ກໍເລີຍຊິມາເຮັດໃຫ້ ເພື່ອມີຄົນຢາກປູກກໍບໍ່ຮູ້ເຮັດຈັ່ງໃດ ມີແຕ່ໃບນະ ປະມານນີ້ ສອງໃບອອກເລີຍ ບໍ່ເປັນຫຍັງ ເອົາໃບມັນຫຼາຍ ສອງ ຕັດລົງໄປໄວ້ໃນເງົາ ມັນກໍຊິເປັນຝຸ່ນ ພ້ອມເວລາໃບມັນເປື່ອຍ ເປັນຝຸ່ນໄປໃນໂຕເລີຍ. ຊິວ່າ ໂອ້ຍ ຕັດໃບມັນລະຢ້ານບໍ່ເປັນໝາກ ບໍ່ເປັນຫຍັງ ແດດມັນແຮ່ງລົງໄປຮອດເງົາ ແສງສະຫວ່າງໄປ. ໃບມັນຫຼາຍກໍຊິດູດເອົາຝຸ່ນເຮົາໄປຫຼາຍ ໝາກກໍຊິບໍ່ເປັນຫຼາຍ. ຕອນນີ້ດອກເຕັມແຕ່ແດດ ຮູ້ສຶກວ່າດອກມັນລ່ວງໄປຫຼາຍ ເລີຍຕ້ອງມາຈັດການຈັກໜ້ອຍກ່ອນ ການເອົາໃບເອົາຝຸ່ນໃສ່ກ່ອນ. ໂອ້ຍ ບໍ່ຍາກຫຍັງເລີຍ. ໃບເຮົາກໍຊິເບົາບາງລົງໄປບັດນີ້. ໂອ້ຍ ຮົ່ວເລີຍເດ້ພີ່ນ້ອງ ເພາະວ່າມັນມີອັນຂັນ ມີຂອບຂັນຢູ່ ປຸຍເຮົາ ມັນກໍຊິບໍ່ໄປໃສ ມັນກໍຊິດູດຂຶ້ນໄປ ຮາກມັນກໍຊິດູດເອົາຂຶ້ນໄປຫຼໍ່ລ້ຽງລຳຕົ້ນອັນນີ້ນັ້ນແຫຼະ ໝາກລ້ຽງໃບ ຕັດແລ້ວກໍໃບມັນກໍຊິແຕກຂຶ້ນໄປເລື້ອຍໆ ບໍ່ເປັນຫຍັງ. ຕອນນີ້ຮູ້ສຶກວ່າໃບມັນໜາໂພດໂພ. ເອົາໃບມັນໄວ້ຢູ່ນອກກ່ອນ ເວລາເຮົາຈິ້ມດິນແລ້ວ ເຮົາກໍຊິເອົາໃບມັນຖົມເຂົ້າໄປຢູ່ໃນເງົາ ປຸຍມັນລົງໄປເຖິງເງົາ ເຖິງຮາກ ເຖິງໂຄນ. ພວງດອກຫຼາຍໆ. ໃບມັນ ໃບແກ່ເຮົາເອົາໄວ້ບໍ່ມີປະໂຫຍດ ເຮັດໃຫ້ມັນຕຶບ ແດດບໍ່ເຂົ້າໄປເຖິງເງົາເຖິງໂຄນ ຊິສ້ອມອອກ. ຕອນນີ້ເຟືອງເຮົາມາຖົມກະເລີ່ມໂດກ ມັນເປື່ອຍກາຍເປັນຝຸ່ນໄປເລີຍ ກາຍເປັນຝຸ່ນໄປໃນໂຕ. ເອົາໃບກະຊິບໍ່ຫຼາຍປານນີ້ ເພາະວ່າເຮົາຢູ່ແຄ່ສາມສີ່ຄຸມ ປູກຢູ່ເທິງແລ້ວກະກວາງມາກັດ ກໍເລີຍບໍ່ໄດ້ຄ່ອຍໄດ້ສ້ອມໃບ ແຕ່ວ່າເຮົາມາປູກຢູ່ລຸ່ມນີ້ ເຮັດຕາໜ່າງອ້ອມໄວ້ ກວາງເຂົ້າມາ ໃກ້ບໍ່ໄດ້ ກໍເລີຍ ໃບມັນກໍເລີຍຫຼາຍ ຊອມອອກ. ແບບນີ້ມັນຕ້ອງຊອມ. ຮູ້ສຶກວ່າດອກຫຼົ່ນຫຼາຍ ໝາກເປັນ ນີ້ ເລີ່ມຈັບໝາກແລ້ວ ເພາະວ່າຄັນໃບມັນຫຼາຍແລ້ວ ໝາກມັນກໍຊິບໍ່ຄ່ອຍສົມບູນ ເພາະວ່າໃບມັນດູດເອົາຝຸ່ນໄປ. ກໍຊິຈົ່ງໄວ້ ເພາະວ່າໃຫ້ໃບມັນດູດເອົາຝຸ່ນມາຫຼໍ່ລ້ຽງລຳຕົ້ນ ເວົ້າແບບວິທະຍາສາດ. ຕອນນີ້ກໍຕອນເຊົ້າ 8 ໂມງເຊົ້າ ຮ້ອນໆ ຕອນນີ້ກໍຮູ້ສຶກວ່າເຫື່ອໄຫຼໄຄຢຸດແລ້ວ ໃບຫຼາຍອີ່ຫຼີ ຫຼາຍເພີກເພີກ ໂງ່ໝາກພ້າວ. ສູດຄົນອື່ນບໍ່ຮູ້ເດີ ແຕ່ວ່າສູດນົກຄຣິສຊຽນກໍຊິເຮັດແບບນີ້ທຸກປີເດ້ພີ່ນ້ອງເອີຍ. ຖ້າໃບຫຼາຍຕ້ອງປັດໃບອອກ ບໍ່ວ່າແຕ່ໝາກຖົ່ວ ໝາກເຂືອກໍຄືກັນ ຕ້ອງຊອກໃບອອກ. ຈົ່ງໄວ້ກໍບໍ່ມີປະໂຫຍດ ໃບແກ່ມັນກໍຊິຊອມອອກໄປເລື້ອຍໆ ຈົ່ງໄວ້ ພໍ ຄ່ອຍແໜ້ນດອກ ມີເຄື່ອງປົກ ວ່າເຮົາໄປຈິ້ມ ໄປນີ້ມັນລົງໄປເອົາ. ເຮົາຈິ້ມແລ້ວກໍຊິເອົາໃບມັນລົງໄປຖົມໃສ່ ວາງໃສ່ເຫງົ້າ ເປື່ອຍ ແລ້ວກໍຊິດູດເປັນຝຸ່ນເຂົ້າໄປຢູ່ໃນເຫງົ້າ ພີ່ນ້ອງເອີຍ. ບໍ່ຍາກຫຍັງເລີຍ. ໝາກໜ້ອຍ ອີກອາທິດໜຶ່ງອາດຊິໄດ້ກິນ ຮູ້ສຶກວ່າໝາກຫຼາຍຢູ່. ກໍຊິລະເໜັງລະນາດໄປແບບນີ້ ປະມານນີ້. ດິນມັນຫຼົ່ມ ປີນີ້ເອົາເຟືອງມາຖົມ ມັນກໍເລີຍງາມ ງາມພິລຶກ. ນີ້ເຫັນໝາກບໍ່ພີ່ນ້ອງ? ຊຸມໆໃຫ້ເບິ່ງນີ້ ຊິປະມານນີ້ ກໍຊິ ຕໍ່ໄປກໍຊິໃສ່ແຕງ ແຕ່ວ່າຕອນນີ້ຄລິບມັນຍາວແລ້ວ ກໍຊິລ່ຳລາພີ່ນ້ອງ ແລ້ວກໍໝາກແຕງ ຫຼືວ່າຖົ່ວເຄືອ ເຮົາກໍຊິເຮັດແບບດຽວກັນນັ້ນແຫຼະ ກໍຊິມາເຮັດໃຫ້ພີ່ນ້ອງເບິ່ງວ່າເຮັດຈັ່ງໃດ ດູແລຈັ່ງໃດ ເອົາຝຸ່ນໃສ່ຕອນໃດ. ໝາກຖົ່ວເຄືອນີ້ກໍເນີ້ຍເລີ່ມຂຶ້ນຄ້າງແລ້ວ ຕອນນີ້ເຮົາກໍໃສ່ປຸ໋ຍໝາກໄປໄດ້ເລີຍ ເວລາ ໂອ້ ເຫື່ອໄຫຼເຫື່ອຍ້ອຍ ແລ້ວແຕ່ເຫື່ອໄຫຼ ກໍຊິໃສ່ປຸ໋ຍໝາກໄປໃຫ້ແລ້ວພ້ອມກັນເລີຍມື້ນີ້. ຈັກໜ້ອຍບໍ່ດົນກໍຊິອອກດອກແລ້ວພີ່ນ້ອງ. ໂອເຄ ຄລິບນີ້ກໍເອົາໄວ້ເທົ່ານີ້ກ່ອນພີ່ນ້ອງ ມາສາທິດໃຫ້ເບິ່ງ ຄັນມີຫຍັງຢາກຮູ້ ໃຜຢາກປູກຢາກຫຍັງ ຍັງບໍ່ຈັກເຮັດກະຄອມເມັນມາ ຫຼືວ່າຕິດຕໍ່ມາທາງຊ່ອງບົວສະຫວັນ Channel ສອບຖາມໄດ້ເດີພີ່ນ້ອງ. ໂອເຄ ສະບາຍດີຈ້າ.